າລູກຊາຍມາທ່ຽວຂີ້ນາກ. ມ່ວນບໍ່? ກິນເຂົ້າອີ່ມແລ້ວບໍ່? ເຈົ້າກິນເຂົ້າອີ່ມບໍ່ລູກ? ໄຂ່ ຂີ່ສາມລໍ້ໄປກ່ອນຊ່ວງນີ້. ຄລິບນີ້ກໍບໍ່ມີຫຍັງຫຼາຍເດີທຸກຄົນເດີ ເນື່ອງຈາກວ່າແມ່ພາສະນາເພິ່ນມາໂຮງໝໍເນາະ ແຕ່ເພິ່ນກໍຢາກກິນຂອງເລັກໆນ້ອຍໆເນາະ ຕາມພາສາຄົນທ້ອງ ກໍໄດ້ແບບພາເພິ່ນມາທ່ຽວແຖວຕະຫຼາດແລງຂີ້ນາກເນາະ. ອັນນີ້ກໍເຮົາເລີຍຕະຫຼາດແລງມາເດີທຸກຄົນ ເຮົາຊິໄປຕະຫຼາດເຊົ້າເນາະ. ເພິ່ນກໍໄດ້ຫຍິບໂທລະສັບມາຖ່າຍໄວ້ໃຫ້ລູກໄດ້ເບິ່ງເນາະ ເວລາເພິ່ນໃຫຍ່ໄປວ່າ ພໍ່ກັບແມ່ນີ້ພາເພິ່ນໄປທ່ຽວໃສແດ່ ຕອນເພິ່ນຍັງນ້ອຍເນາະ. ເພາະວ່າແມ່ເກດເຫັນຕອນປະມານ 30-40 ປີຂຶ້ນຫຼັງເນາະ ຕອນຍັງໜຸ່ມນ້ອຍເນາະ ບາງທີພໍ່ແມ່ໄປຫັ້ນໄປນີ້ເນາະ ເຮົາກໍມີແຕ່ຄວາມຊົງຈຳເນາະ ບໍ່ໄດ້ມີຄລິບແບບຄືສະໄໝຄືທຸກວັນນີ້ເນາະ ທີ່ວ່າຈະໄດ້ເກັບໄວ້ເພື່ອເປັນທີ່ລະລຶກເນາະ ແບບເວລາໃຫຍ່ໄປເນາະ ພໍໄດ້ເບິ່ງຄືນຫຼັງ. ອັນນີ້ກໍເປັນຄວາມຄິດຂອງໝໍແມງເນາະ ກໍເລີຍວ່າຢາກເກັບໄວ້ເນາະ ໃຫ້ລູກເພິ່ນໄດ້ເບິ່ງວ່າພໍ່ກັບແມ່ພາເພິ່ນໄປໃສແດ່ເນາະນີ້.